ມປະທານຈັດມະຫະກຳບຸນຊ້າງແຂວງໄຊຍະບູລີປະຈຳປີ 2026 ເຊິ່ງປີນີ້ກໍເປັນຄັ້ງທີ 19 ເຊິ່ງພວກເຮົາໄດ້ເລີ່ມຈັດກໍເປີດພິທີ ເອີ້ນວ່າງານມະຫະກຳກໍເລີ່ມຕັ້ງແຕ່ວັນທີ 9 ຮອດວັນທີ 16 ເຊິ່ງບຸນຊ້າງປີນີ້ກໍພວກເຮົາໄດ້ມີຫຼາຍກິດຈະກຳ ເປັນຕົ້ນກໍແມ່ນກິດຈະກຳໃນການແລ່ນມາລາທອນ ເພື່ອປຸກລະດົມກອງທຶນເພື່ອໃຫ້ອາຫານຊ້າງ ແລ້ວກໍກິດຈະກຳຕະຫຼາດນັດ ກິດຈະກຳປະກວດທິດາໃນງານບຸນຊ້າງ ແລ້ວກໍອັນສຳຄັນມື້ເປີດວັນທີ 14 ມີລາຍການແຫ່ຂະບວນຂອງກ້ອນປະຊາຊົນບັນດາເຜົ່າຊາວໄຊຍະບູລີແປດເຜົ່າ ແລ້ວກໍແມ່ນການແຫ່ກ້ອນກຳລັງແຕ່ລະເມືອງ 11 ເມືອງ ແລ້ວກໍແຫ່ໂລໂກ້ມະຫະກຳບຸນຊ້າງ ອັນສຳຄັນແມ່ນໄດ້ເອີ້ນວ່າແຫ່ຂະບວນຊ້າງ ເຊິ່ງມີຊ້າງທັງໝົດເຖິງ 50 ໂຕ. ເປັນຫຍັງຈຶ່ງວ່າເອົາ 50 ໂຕ? ຍ້ອນວ່າກົງກັບວັນຊາດຄົບຮອບ 50 ປີພໍດີ. ແລ້ວການສະແດງຂອງຊ້າງກໍມີຫຼາຍກິດຈະກຳ ແລ້ວກໍຖືວ່າແມ່ນກິດຈະກຳແຕ່ລະປີພວກເຮົາກໍເພີ່ມຂຶ້ນ ເພີ່ມຂຶ້ນ. ນອກຈາກນີ້ກໍຈະມີລາຍການຂີ່ຊ້າງ ແລ້ວກໍບຸບເຟຊ້າງສູ່ຂວັນຊ້າງ ແລະ ອື່ນໆ. ດັ່ງນັ້ນໃນໂອກາດຈັດງານບຸນຊ້າງປີ 2026 ນີ້ ເຊິ່ງເປັນຄັ້ງທີ 19 ໃນນາມປະທານອົງການປົກຄອງແຂວງ ໃນນາມປະທານບຸນຊ້າງ ຂ້າພະເຈົ້າຂໍເຊີນຊວນບັນດາທ່ານແຂກທັງພາຍໃນ ແລະ ຕ່າງປະເທດ ມາທ່ອງທ່ຽວງານມະຫະກຳບຸນຊ້າງແຂວງໄຊຍະບູລີປະຈຳປີ 2026 ນີ້. ມີລາຍການທ່ອງທ່ຽວຫຼາຍບ່ອນຢູ່ໄຊຍະບູລີພວກເຮົາ ທ່ອງທ່ຽວຊ້າງພູແຄນ ທ່ອງທ່ຽວຕິດພັນກັບວິຖີຊ້າງຢູ່ອ່າງນ້ຳຕຽນ ແລ້ວກໍທ່ອງທ່ຽວວັດສີບຸນເຮືອງບ້ານໃຫຍ່ ທ່ອງທ່ຽວວັດພູທອກ ແລະ ກິດຈະກຳຕ່າງໆ ຫຼາຍກິດຈະກຳ. ອັນສຳຄັນຖືວ່າແມ່ນວັນທີ 15 16 ຊິມີການຂີ່ຊ້າງ ເອີ້ນວ່າແມ່ນອ້ອມເທດສະບານເມືອງໄຊຍະບູລີ. ດັ່ງນັ້ນຂໍເຊີນຊວນບັນດາທ່ານມາທ່ອງທ່ຽວງານມະຫະກຳບຸນຊ້າງ ແລະ ມາທ່ອງທ່ຽວແຂວງໄຊຍະບູລີ ມາໃນໂອກາດນີ້ດ້ວຍເນາະ. ຂໍຂອບໃຈ. ປີນີ້ແມ່ນປີທີ 19 ທີ່ແຂວງໄຊຍະບູລີຂອງພວກເຮົາໄດ້ຈັດງານມະຫະກຳບຸນຊ້າງ ແລະ ງານບຸນຊ້າງປີນີ້ກໍເປັນປີທີສາມ ທີສີ່ ທີ່ໄດ້ຍົກລະດັບເປັນເທດສະການທ່ອງທ່ຽວລະດັບຊາດ ສຳລັບໄຊຍະບູລີຂອງພວກເຮົາ, ເຊິ່ງຜ່ານການກະກຽມບຸນຊ້າງປະຈຳປີ 2026 ນີ້ ກໍມີຫຼາຍເນື້ອໃນຈິດໃຈທີ່ສຳຄັນ. ນັ້ນຄື ໜຶ່ງ ແມ່ນເພື່ອສ້າງຂະບວນການຕ້ອນຮັບວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເຊິ່ງທາງຄະນະກຳມະການປົກຄອງແຂວງພວກເຮົາກໍໄດ້ມີການກະກຽມການຈັດງານມະຫະກຳບຸນຊ້າງມາແຕ່ກາງເດືອນທັນວາປີ 2025 ພຸ້ນເປັນຕົ້ນມາແລ້ວ ແລະ ມາຮອດປັດຈຸບັນກໍຖືວ່າໄດ້ມີການກະກຽມຄວາມພ້ອມ ສາມາດເປີດງານມະຫະກຳບຸນຊ້າງໄດ້ໃນວັນທີ 14 ກຸມພາ 2026 ນີ້. ເຊິ່ງໃນການກະກຽມນີ້ ພວກເຮົາກໍໄດ້ແຍກອອກເປັນເກົ້າອະນຸກຳມະການໃຫຍ່ໆທີ່ສຳຄັນ. ປີນີ້ແມ່ນຈະມີຊ້າງເຂົ້າຮ່ວມ 50 ໂຕ ກໍຄວາມໝາຍ ໝາຍຄວາມວ່າໃນເນື່ອງໃນໂອກາດທີ່ປະເທດລາວຂອງພວກເຮົາສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ທີ່ຫາກັບຜ່ານພົ້ນໄປ. ດັ່ງນັ້ນ ໃນຖານະທີ່ເປັນຜູ້ປະຈຳການໃນການກະກຽມບຸນຊ້າງ, ຂໍເຊີນຊວນບັນດາແຂກທາງພາຍໃນ ແລະ ຕ່າງປະເທດໃນຂອບເຂດທົ່ວປະເທດ ມາທ່ຽວຊົມຢ້ຽມຢາມໄຊຍະບູລີ. ເຊິ່ງໄຊຍະບູລີພວກເຮົາກໍກິດຈະກຳຊ້າງ ໝາຍຄວາມວ່າປີນີ້ແມ່ນກຳນົດຢູ່ 21 ກິດຈະກຳຊ້າງ. ລາຍລະອຽດພວກທ່ານມາຈຶ່ງຈະຮູ້ວ່າຊ້າງມີຄວາມໝາຍຄວາມສຳຄັນແນວໃດ, ເພາະວ່າໄຊຍະບູລີແມ່ນແຂວງໜຶ່ງທີ່ມີຊ້າງ ຄິດວ່າຈະແມ່ນຫຼາຍກວ່າໝູ່ໃນປະເທດລາວ ແລະ ອາຊີ. ເພາະປັດຈຸບັນຊ້າງບ້ານທີ່ພວກເຮົາລ້ຽງຢູ່ປັດຈຸບັນແມ່ນມີຢູ່ 200 ກວ່າໂຕ ແລະ ຊ້າງປ່າທີ່ໄດ້ຂຶ້ນທະບຽນໄວ້ແລ້ວຢູ່ໄຊຍະບູລີກໍຍັງມີ 200 ກວ່າໂຕ. ດັ່ງນັ້ນ ຂ້າພະເຈົ້າໃນຖານະຕາງໜ້າແກ່ອົງການປົກຄອງແຂວງ ແລະ ຄະນະກຳມະການຈັດງານບຸນຊ້າງ ຂໍເຊີນຊວນບັນດາທ່ານນັກທ່ອງທ່ຽວກໍດີ, ແຂກພາຍໃນ ແລະ ຕ່າງປະເທດ ເຊີນມາຢ້ຽມຢາມ ແລະ ທ່ຽວຊົມແຂວງໄຊຍະບູລີຂອງພວກເຮົາ ວ່າມີຄວາມເບີກບານມ່ວນຊື່ນສ່ຳໃດ. ຂໍຂອບໃຈ.